ສະບາຍດີເນາະ, ມື້ນີ້ພວກເຮົາຊິມາແນະນຳວິທີການສະໝັກສະມາຊິກຜ່ານທາງເວັບໄຊເນາະ ຂອງລະບົບ Mi Store ຂອງແອັບ Mi Store ແຕ່ວ່າເຮັດຜ່ານເວັບໄຊເນາະ, ແລ້ວກໍຊິມາສອນວິທີການເພີ່ມສິນຄ້າ, ເພີ່ມໝວດໝູ່ສິນຄ້າ ແລະ ເພີ່ມຄຸນລັກສະນະພິເສດເນາະ. ສຳລັບໃຜທີ່ມີລະຫັດຜ່ານ ຫຼືວ່າສະໝັກສະມາຊິກແລ້ວເນາະ ສາມາດລັອກອິນຜ່ານຕົວນີ້ໄດ້ເລີຍເນາະ. ແຕ່ສຳລັບໃຜທີ່ຍັງບໍ່ມີ ແມ່ນສາມາດກົດສະໝັກໄດ້ທີ່ Register Now ນີ້ ແລ້ວກໍເພີ່ມຊື່ເນາະ, ຊື່ນີ້ຈະເປັນຊື່ຂອງຮ້ານ, ເພີ່ມອີເມວ ແລ້ວກໍເພີ່ມລະຫັດຜ່ານ, ຢືນຢັນລະຫັດຜ່ານອີກຄັ້ງໜຶ່ງເນາະ, ເລືອກປະເທດ, ເລືອກແຂວງ ແລ້ວກໍເລືອກໝວດໝູ່ຂອງຮ້ານຄ້າທີ່ທ່ານຕ້ອງການຈະສະໝັກເນາະ, ເຊັ່ນ ຮ້ານແຟຊັ່ນ ສຳລັບໃຜທີ່ຂາຍເຄື່ອງເສື້ອຜ້າ ຫຼືວ່າຂາຍເຄື່ອງແຟຊັ່ນ ກະເປົາຫຍັງຕ່າງໆ. ໃສ່ເບີໂທ, ເຊິ່ງເບີໂທຈະຕ້ອງນຳໜ້າດ້ວຍ 20 ເນາະ, ແລ້ວກໍເຕີມຕາມດ້ວຍເບີໂທ. ແລ້ວກໍໃສ່ທີ່ຢູ່ ຈາກນັ້ນໃຫ້ທ່ານກົດສະໝັກເນາະ ຫຼື Sign Up. ຫຼັງຈາກນັ້ນເນາະ ລະບົບຈະສົ່ງລະຫັດຢືນຢັນໃຫ້ທ່ານຜ່ານທາງຂໍ້ຄວາມເມັດເສດຢູ່ໃນເບີຂອງທ່ານເນາະ, ໃຫ້ທ່ານພິມລະຫັດຢືນຢັນນັ້ນໃສ່ປ່ອງເຕັກບັອກນີ້ເນາະ ແລ້ວກະກົດ Submit. ຫຼັງຈາກນັ້ນໃຫ້ທ່ານກົດ Submit ເນາະ. ສຳລັບການສະໝັກສະມາຊິກລະບົບ Mi Store ຂອງເຮົາກໍສຳເລັດເນາະ. ແລະ ຫຼັງຈາກນັ້ນເນາະ ທ່ານສາມາດປ່ຽນຮູບໂປຣໄຟລ໌ຂອງໂລໂກ້ຮ້ານຂອງທ່ານໄດ້ເນາະ ໂດຍການຄລິກທີ່ໂປຣໄຟລ໌ນີ້ ແລ້ວກໍກົດ Edit ຄລິກທີ່ເຄື່ອງໝາຍ ສ ນີ້ເນາະ ຫຼືວ່າເຄື່ອງໝາຍແກ້ໄຂ ໃຫ້ທ່ານເລືອກໂລໂກ້ຮ້ານຂອງທ່ານໃສ່ ແລ້ວກໍກົດອັບເດດ. ລະບົບຈະໃຫ້ທ່ານໃສ່ລະຫັດຜ່ານຂອງທ່ານທີ່ທ່ານໃຊ້ໃນການສະໝັກເນາະ. ກົດ Submit ສຳເລັດເນາະ. ຫຼືວ່າທ່ານຕ້ອງການຈະແກ້ໄຂຂໍ້ມູນຂອງຮ້ານຂອງທ່ານ ແມ່ນທ່ານສາມາດກົດ Edit ແລ້ວກໍເລືອກແກ້ໄຂໄດ້ເລີຍ ຕາມນີ້ເນາະ. ຫຼືວ່າທ່ານຕ້ອງການຈະປ່ຽນລະຫັດຜ່ານ ກໍສາມາດປ່ຽນໄດ້ຢູ່ທີ່ນີ້ ໂດຍໃສ່ລະຫັດຜ່ານໃໝ່ ແລ້ວກໍຕາມດ້ວຍລະຫັດຜ່ານເກົ່າ. ຕໍ່ມາເນາະ ພວກເຮົາຊິມາສອນວິທີການສ້າງສິນຄ້າ ຫຼືວ່າເພີ່ມສິນຄ້າເຂົ້າລະບົບ Mi Store ຂອງເຮົາ ຜ່ານທາງເວັບໄຊນີ້ເນາະ. ໂດຍການສ້າງສິນຄ້າ ກ່ອນອື່ນໝົດ ພວກເຮົາຈະຕ້ອງສ້າງຄຸນລັກສະນະພິເສດໃຫ້ມັນກ່ອນເນາະ. ເຊັ່ນ ເຮົາຈະເພີ່ມສິນຄ້າປະເພດເສື້ອ, ໃນເສື້ອກໍຕ້ອງມີໄຊ ມີຂະໜາດເນາະ ມີສີ ມີຫຍັງ ເຮົາສາມາດກຳນົດໄດ້ໂດຍການສ້າງຕົວນີ້ເນາະ. ເຮົາຊິສ້າງໃຫ້ເບິ່ງສອງອັນກ່ອນເນາະ, ກະສຳລັບ color ເຮົາກໍຊິຕື່ມເຂົ້າໄປ. ຫຼັງຈາກຕື່ມແລ້ວໃຫ້ທ່ານກົດເຄື່ອງໝາຍຖືກເນາະ. ສຳລັບໄຊກະ ກົດເຄື່ອງໝາຍຖືກ. ສຳລັບການຊິເພີ່ມສິນຄ້າເນາະ ແມ່ນໃຫ້ທ່ານກົດທີ່ View Product ແລ້ວກະກ່ອນຊິເພີ່ມສິນຄ້າ ແມ່ນພວກເຮົາຈະຕ້ອງຕັ້ງໝວດໝູ່ໃຫ້ສິນຄ້ານັ້ນກ່ອນເນາະ ເຊັ່ນ ເສື້ອ, ໂສ້ງ, ກະໂປງ ແລ້ວ ລ້ວກໍໃນເສື້ອຈະມີເສື້ອຍືດບໍ ເສື້ອແຕ່ລະຍີ່ຫໍ້ແຕກຕ່າງກັນໄປຕາມທີ່ທ່ານຕ້ອງການເນາະ ເຊັ່ນເສື້ອ ແລ້ວກໍການຊິເພີ່ມສິນຄ້າເນາະ ສົມມຸດທ່ານຢາກເພີ່ມອັນເສື້ອຍືດເນາະ ໃຫ້ທ່ານເລືອກທີ່ໝວດໝູ່ເສື້ອ ແລ້ວກໍເພີ່ມສິນຄ້າເຂົ້າໄປເລີຍເນາະ ໂດຍການພິມອັນຊື່ຂອງສິນຄ້ານັ້ນເນາະ ເຊັ່ນ ເສື້ອຍືດອາດິດາສເນາະ ແລ້ວກໍກົດເພີ່ມ. ເຮົາຕ້ອງກົດເລືອກໝວດໝູ່ກ່ອນນະ. ໃນເສື້ອຍືດອາດິດາສນີ້ ພວກເຮົາສາມາດໃສ່ລາຍລະອຽດຕ່າງໆຂອງສິນຄ້າໄດ້ເນາະ ເຊັ່ນ ຕົວນີ້ຈະເປັນລາຍລະອຽດຍ່ອຍເນາະ ຫຼືວ່າຄຳອະທິບາຍຫຍໍ້ ສາມາດໃສ່ໄດ້ເນາະ. ເຮົາສາມາດເພີ່ມຮູບສິນຄ້າໄດ້ໂດຍການກົດເພີ່ມທີ່ນີ້ ແລ້ວກະເລືອກໃສ່ຂະໜາດຂອງມັນໃຫ້ຖືກຕ້ອງຕາມລະບົບເນາະ. ທ່ານສາມາດກຳນົດຄຸນລັກສະນະພິເສດທີ່ວ່າຂະໜາດໄຊ ຫຼືວ່າສີຕ່າງໆ ໂດຍການເລືອກທີ່ນີ້. ເຮົາຈະເພີ່ມສີເນາະ ເຮົາກໍໃສ່ນີ້ ເຊິ່ງໃນສີແຕ່ລະສີ ເຮົາສາມາດກຳນົດໄດ້ວ່າເຮົາຊິບວກລາຄາເພີ່ມເທົ່າໃດ ເຊັ່ນ ສີແດງ ເສື້ອສີແດງ ເຮົາບວກເພີ່ມ 10,000 ຈາກລາຄາເກົ່າເນາະ ແລ້ວກະສີຟ້າບວກເພີ່ມ 15,000 ແລ້ວກະຂະໜາດເນາະ ເຊິ່ງຂະໜາດແຕ່ລະຂະໜາດລາຄາບໍ່ເທົ່າກັນ ເຮົາກໍສາມາດເພີ່ມໄດ້ເນາະ ເຊັ່ນ ຂະໜາດ S ລາຄາປົກກະຕິເນາະ ຂະໜາດ M ເພີ່ມ 10,000 ບໍ L ເພີ່ມ 15 XL ເພີ່ມ 20. ຫຼັງຈາກໃສ່ລາຍລະອຽດເນາະ ໃສ່ລາຄາ ແລ້ວກໍກົດເຄື່ອງໝາຍຖືກຕົວນີ້ເນາະ ເປັນອັນສຳເລັດໃນການເພີ່ມສິນຄ້າ. ເຊິ່ງເວລາຫຼັງຈາກເຮົາເພີ່ມແລ້ວເນາະ ມັນຊິໄປໂຊຢູ່ໃສເນາະ ມັນຈະໄປໂຊຢູ່ໃນລະບົບມີຂາຍເນາະ ເຊິ່ງພວກເຮົາຊິໄດ້ເບິ່ງເນາະ ເຈົ້າ ວ່າມັນໂຊຢູ່ບ່ອນໃດ. ສຳລັບການຊິເຂົ້າໄປເບິ່ງໃນມີຂາຍເນາະ ແອັບມີຂາຍໃນເວັບໄຊ ກໍທ່ານສາມາດເຂົ້າມາໄດ້ທີ່ www.meekhay.com ນີ້ເນາະ. ຫຼັງຈາກທ່ານເຂົ້າມາແລ້ວເນາະ ໃຫ້ທ່ານເລືອກແຂວງເນາະ ແລ້ວກໍເລືອກເປັນໝວດໝູ່ຮ້ານຄ້າທີ່ທ່ານສະໝັກເນາະ ຮ້ານຂອງທ່ານຫັ້ນ ກົດເສີດເບິ່ງ ລະບົບຈະສະແດງຮ້ານຂອງທ່ານນັ້ນເນາະ ແລ້ວກໍຈະສະແດງສິນຄ້າທີ່ທ່ານຫາກະເພີ່ມເຂົ້າໄປເມື່ອກີ້ເນາະ ທ່ານສາມາດກົດເບິ່ງໄດ້. ເຊິ່ງໃນນີ້ເນາະ ຈະສັງເກດໄດ້ວ່າຄຸນລັກສະນະພິເສດທີ່ທ່ານເພີ່ມມາເນາະ ມັນເລືອກໄດ້ທຸກຢ່າງເນາະ ທຸກໂຕ. ທ່ານສາມາດເຂົ້າໄປຕັ້ງຄ່າໄດ້ໂດຍການໃຫ້ມັນເລືອກແຕ່ຢ່າງດຽວໄດ້ໃນຕົວນີ້ເນາະ. ໃຫ້ທ່ານພິມເລກ 1 ເຂົ້າໄປ ແລ້ວກົດອັບເດດ ກໍຄືສາມາດເລືອກໄດ້ແຕ່ຢ່າງດຽວເນາະ ສຳລັບແຕ່ລະຄຸນລັກສະນະພິເສດນັ້ນ. ກົດ 1 ແລ້ວກໍກົດເຄື່ອງໝາຍຖືກເນາະ. ລອງຣີເຟຣຊໜ້າເບິ່ງຄັບ. ກົດເຂົ້າໄປທີ່ສິນຄ້ານັ້ນເນາະ ຈະສັງເກດໄດ້ວ່າເລືອກໄດ້ແຕ່ອັນດຽວເນາະ ບັດນີ້ເນາະ ແລ້ວກະເພີ່ມເຂົ້າກະຕ່າ ເພື່ອຈະເຮັດການສັ່ງຊື້. ແລະສ່ວນຂອງແອັບພລິເຄຊັນເນາະ ແອັບມີສະຕໍແມ່ນຈະໂຊຕາມນີ້ແຫຼະເນາະ. ເຂົ້າມາທີ່ໝວດໝູ່ ແລ້ວກະເລືອກຮ້ານ ແລ້ວກະເລືອກເບິ່ງສິນຄ້າເນາະ ແລ້ວກະສາມາດສັ່ງຊື້ໄດ້. ຕໍ່ໄປເນາະ ຈະມາເວົ້າເຖິງວິທີການຮັບອໍເດີເນາະ ເຊິ່ງການຈັດການອໍເດີທາງເວັບໄຊແມ່ນ ພວກເຮົາກະເຂົ້າມາທີ່ໜ້າແອັດມິນຂອງຮ້ານນີ້ເນາະ ມັນຈະມີເຂົ້າມາທີ່ອໍເດີ ໃນອໍເດີຈະມີນິວອໍເດີເນາະ ເວລາທີ່ມີອໍເດີເຂົ້າມາ ອໍເດີຈະສະແດງຢູ່ນີ້ເນາະ. ເນາະ ສຳລັບອໍເດີທີ່ເຂົ້າມາຈະສະແດງຢູ່ນີ້ ເຮົາສາມາດເລືອກຈະຍອມຮັບອໍເດີນີ້ເນາະ ໂດຍການຄລິກເລື່ອນມາທີ່ແອັກເຊັບ ຫຼືເຮົາຈະສາມາດແຄນເຊິນກໍໄດ້ ໂດຍການທີ່ກົດຣີເຈັກນີ້ເນາະ. ສາມາດເບິ່ງລາຍລະອຽດຂອງອໍເດີນີ້ໄດ້ໂດຍກົດທີ່ດີເທວນີ້ ລາຍລະອຽດຕ່າງໆຈະໂຊເນາະ. ໂດຍການຍອມຮັບກໍພຽງແຕ່ລາກມາຫາແອັກເຊັບ ຫຼັງຈາກແອັກເຊັບແລ້ວ ເຮົາກໍຢູ່ໃນຂັ້ນຕອນການດຳເນີນການ ແລ້ວເຮົາກໍກົດເຂົ້າໄປໃນອິນໂປຣເກຣສນີ້ເນາະ ແລ້ວກໍເລືອກມາເຣດີ້ທູເດລິເວີຣີ ເພື່ອກຽມພ້ອມເນາະ ໃນການຈະຈັດສົ່ງ. ກົດທີ່ເຄື່ອງໝາຍນີ້ເນາະ ເພື່ອໂຊລາຍລະອຽດ ໃຫ້ທ່ານກົດອັນນັ້ນ ແອັດໄຊນ໌ທູເດລິເວີຣີແມນເນາະ ເພື່ອຈະເອີ້ນເອົາເດລິເວີຣີແມນມາຮັບອໍເດີຂອງທ່ານ. ແລະອີກກໍລະນີໜຶ່ງເນາະ ຮ້ານຄ້າສາມາດສ້າງອໍເດີເອງກໍໄດ້ເນາະ ໂດຍທີ່ແບບກໍລະນີທີ່ລູກຄ້າຈະມາສົ່ງ ໂທມາບໍ ຫຼືວ່າສົ່ງຂໍ້ຄວາມມາ ເພື່ອຈະສັ່ງຊື້ນຳເຮົາເນາະ ເຮົາສາມາດເປັນຄົນສ້າງອໍເດີໃຫ້ລູກຄ້າເອງເນາະ ແລ້ວກະເອີ້ນຫາເດລິເວີຣີເພື່ອຈັດສົ່ງໄດ້ເອງ ໂດຍການຄລິກທີ່ຄຣີເອດອໍເດີນີ້ເນາະ ເລືອກສິນຄ້າທີ່ລູກຄ້າຕ້ອງການເນາະ ເພີ່ມເຂົ້າກະຕ່າເນາະ ເພື່ອເຮັດການຈັດຊື້ ເພື່ອເຮັດການສັ່ງຊື້ ເຊັກເອົາ ໃສ່ຊື່ລູກຄ້າ ນາມສະກຸນ ອີເມວ ຕາມດ້ວຍເບີໂທເນາະ. ແລ້ວກໍເລືອກບ່ອນທີ່ຈະໄປຈັດສົ່ງ. ກົດທີ່ເຄື່ອງໝາຍຖືກເນາະ. ຫຼັງຈາກນັ້ນໃຫ້ທ່ານກົດເພຈອໍເດີເນາະ ຈະເປັນການສ້າງອໍເດີເນາະ ສຳລັບຮ້ານຄ້າສ້າງອໍເດີເອງ ລະອໍເດີຈະມາໂຊຢູ່ບ່ອນນີ້ເນາະ. ໃຫ້ທ່ານກົດມາທາງນີ້ ແລ້ວກໍກົດເຣດີ້ທູເດລິເວີຣີເນາະ ຄືກັນກັບເມື່ອກີ້ນີ້ ແລ້ວກໍແອັດໄຊນ໌ຫາເດລິເວີຣີແມນເນາະ. ຫຼັງຈາກທ່ານກົດແລ້ວເນາະ ລະບົບຈະຣີເຄວສຫາເດລິເວີຣີແມນເນາະ ສາມາດເບິ່ງໄດ້ທີ່ເດລິເວີຣີ. ລາຍລະອຽດຕ່າງໆເນາະ ສຳລັບເດລິເວີຣີແມນທີ່ກຳລັງສົ່ງຢູ່ ຈະຂຶ້ນສະເຕຕັສຢູ່ນີ້ເນາະ ສາມາດເຂົ້າໄປເບິ່ງດີເທວໄດ້. ຫຼັງຈາກເດລິເວີຣີແມນໄດ້ເຮັດການຈັດສົ່ງສຳເລັດເນາະ ຢູ່ໃນເດລິເວີຣີນີ້ກໍຈະຫາຍໄປ ແລ້ວກໍສາມາດເບິ່ງໄດ້ທີ່ປະຫວັດນີ້ເນາະ ຮິສຕໍຣີ ປະຫວັດຂອງອໍເດີ. ຈະສະແດງເຫັນສະເຕຕັດຄອມພລີດເນາະ ກໍຄືເຮັດການຈັດສົ່ງສຳເລັດ. ເຮົາສາມາດເບິ່ງລາຍລະອຽດໄດ້ຢູ່ບ່ອນນີ້. ແລ້ວກະສິ້ນສຸດແລ້ວເນາະ ສຳລັບການຮັບອໍເດີ ແລ້ວກະເອີ້ນເອົາເດລິເວີຣີແມນໄປສົ່ງເຄື່ອງເນາະ ຜ່ານທາງເວັບໄຊ ກໍຄືຈັດການມີສະຕໍຜ່ານເວັບໄຊ.